ສຸກແລ້ວບໍ່? ສຸກແລ້ວ. ແຊບເນາະທຸກຄົນ ທຸກຄົນຕ້ອງໄດ້ມາລອງເອງເນາະວ່າມັນຊິແຊບຫຼືບໍ່. ແຕ່ສຳລັບສາວຕີນີ້ແຊບເນາະ. ປາໂຕ ນີ້ ອັນຊອບ ອັນຊອບອະລະ. ໂອ້ ເອົາລະທຸກຄົນ ຫຼັງຈາກນ້ອງຕີກິນເຂົ້າແລ້ວ ນ້ອງຕີຊິໃຫ້ທຸກຄົນເບິ່ງເນາະ ວັນທີ່ນ້ອງຕີລໍຄອຍມາ 4 ເດືອນເຕັມໆເນາະ. ນີ້ ຮູ້ຈັບຖືກຫຼືບໍ່ເນາະ ອ່ານພາສາອັງກິດບໍ່ເປັນ. Google AdSense. ສະບາຍດີພີ່ນ້ອງ ມື້ນີ້ພົບກັບຊ່ອງນ້ອງຕີ ສາວເຊໂປນອີກແລ້ວເນາະທຸກຄົນ. ມື້ນີ້ນ້ອງຕີຊິພາທຸກຄົນມາຜັດ ບໍ່ຮູ້ເນາະ ມັນເປັນອີ່ຫຍັງ ໃຫ້ທຸກຄົນເດົາເນາະ. ເຮົາຊິມາຂົ້ວເນາະ ແມ່ນຜັດເນາະ. ໂອ້ ໄຂ່ຕໍ່ ໄປບອກແມ່ ຊິຂົ້ວໄຂ່ຕໍ່ກິນບໍ່? ແມ່ນ. ເຄື່ອງປຸງກໍມີຫຍັງຫຼາຍເນາະ ພຸ້ນ ໄປເບິ່ງເລີຍທຸກຄົນ. ໄດ້ມາແຕ່ໃສໄຂ່ຕໍ່? ສາວຕີບິນໄປເອົາ. ອໍ ບໍ່ຢາກເອົາຫຼາຍ ຊື້ໄດ້ນີ້ນະ. ຄັກເນາະນີ້ ຂອງໄດ້ຂອງແຊບໄດ໋ມື້ນີ້. ຊິມເນາະ ຂີ້ມັນເນາະ ຂົມ. ສາວຕີຊິຂົ້ວໄຂ່ຕໍ່ສູ່ພີ່ນ້ອງກິນເນາະ ມື້ນີ້ເນາະ. ແມ່ນ. ເກືອ ແປ້ງນົວ ໝາກເຜັດເນາະ ບໍ່ມີຫຍັງຫຼາຍ ກະໃສ່ນ້ຳໜ້ອຍໜຶ່ງ. ແບບບ້ານໆເລີຍເນາະ. ແມ່ນ. ໂອ້ ມື້ນີ້ເພິ່ນໄດ້ຂອງແຊບມາເດີທຸກຄົນ. ເມນູມື້ນີ້ໂຄດງ່າຍເນາະທຸກຄົນ ມີແຕ່ນ້ຳຢ່າງດຽວເນາະ. ສາວຕີຄືໜ້າຊຸດໜ້າໂຊມແທ້ຊ່ວງນີ້. ສາວຕີບໍ່ສະບາຍເນາະ ຫຼັງຈາກປູ່ເສຍໄດ້ສາມສີ່ມື້ເນາະ ແລ້ວກໍສາວຕີກໍບໍ່ສະບາຍເລີຍ. ມັນກໍເລີຍບໍ່ສະບາຍເນາະ ເປັນໄຂ້ເລີຍ. ແມ່ນ ເພາະວ່າມັນເປັນນຳອາກາດນຳ ບາງທີມັນກໍຮ້ອນ ບາງທີມັນກໍຝົນຕົກ. ມັນບໍ່ສະໝ່ຳສະເໝີເນາະ ຊ່ວງນີ້ເນາະ. ແມ່ນ. ມາທຸກຄົນ ລໍຖ້າກິນໄຂ່ຕໍ່ກັບສາວຕີນຳກັນເນາະ. ອີກສອງສາມມື້ ອີກຈັກມື້ກໍເຮົາຊິໄປຮູດເຂົ້າ. ຄັນມັນບໍ່ຝົນຕົກກະຖ້າອີກສອງສາມມື້ກະໄປຮູດ. ຖ້າອີກສອງສາມມື້ເນາະ. ແມ່ນ. ຖ້າເຂົ້າມັນສຸກດີຫັ້ນນະ ຖ້າຍັງບໍ່ສຸກກໍຕ້ອງຖ້າ ຖ້າໄປເລື້ອຍໆ ເຂົ້າມັນສຸກ. ທິດຫຼັງນີ້ກໍຝົນຕົກຈົນນ້ຳຖ້ວມອີກແລ້ວເນາະ. ແມ່ນ ສອງອາທິດ ຕົກແບບບໍ່ຢຸດເລີຍ ຫາກໍບໍ່ຢຸດ ມື້ວານ ແລ້ວກໍມື້ນີ້ເນາະ ສອງມື້. ມື້ນີ້ສົງໄສຊິອາກາດຮ້ອນອີກແຫຼະ ມື້ວານນີ້ກໍຮ້ອນໆເນາະ. ມື້ນີ້ໜ້າສົດມາເນາະທຸກຄົນ ອາດຊິພີໆຈັກໜ້ອຍເນາະ ເພາະວ່າສາວຕີຫາກເປັນໄຂ້ເປັນໄອເນາະ ເປັນ I love you ໄດ້ສອງສາມມື້ແລ້ວ ສຽງອາດຊິແຫບໆໜ້ອຍໜຶ່ງເນາະ ແຕ່ກະຊິເຮັດເມນູແບບແຊບໆໃຫ້ພີ່ນ້ອງເບິ່ງເນາະ. ແຊບໆ ສຸດຝີມືບ້ານໆຄືເກົ່າເນາະ. ແມ່ນ ເນັ້ນເປັນ ແມ່ນ ເນັ້ນຄວາມແຊບເນາະທຸກຄົນ ແມ່ນເນັ້ນແປ້ງນົວ. ນີ້ ພົດແລ້ວ. ນີ້ເຫັນບໍ່ ມັນຊິພອກເລີຍເນາະທຸກຄົນ. ນີ້ ໂອ້ ໜ້າກິນຄັກເນາະ ຄັກເລີຍ ຂອງກິນ. ຂອງກິນມື້ເຊົ້ານີ້ ມື້ນີ້ເນາະ. ໄປວາງແຫມື້ວານນີ້ກໍບໍ່ໄດ້ປາເນາະ ໄດ້ປາຄໍ່ໂຕໜຶ່ງ. ໂອ້ ໂຕ ລົດຊາດ ນົວເນາະ ຄືໄຂ່ ຄືໄຂ່ໄກ່ ແຕ່ມັນຊິນົວກວ່າໜ້ອຍໜຶ່ງ. ອາຫານອາດຈະເປັນບ້ານໆເນາະທຸກຄົນ ເມນູບ້ານໆ ແຕ່ວ່າມີລາຄາສູງເດ້. ອໍ ເພາະວ່າຕໍ່ເສື້ອນີ້ຈະລາຄາຢູ່ 250,000 ຖ້າເປັນຕໍ່ຄຸມນີ້ກໍປະມານ 300,000 ປາຍແລ້ວເນາະທຸກຄົນ. ອໍ ອັນນີ້ທີ່ຄົວນີ້ຄືຕໍ່ຫົວເສື້ອ ຫຼືຕໍ່ຄຸມ? ຕໍ່ຄຸມ ຕໍ່ຄຸມເນາະ. ແມ່ນ ມັນຊິລາຄາສູງ. ແມ່ນແຫຼະເນາະ ເພາະວ່າສາວຕີໄດ້ມາ ສາວຕີບໍ່ໄດ້ຂາຍເນາະ ສາວຕີເອົາມາກິນ ມາເຮັດຄລິບໃຫ້ພີ່ນ້ອງເບິ່ງເນາະ. ແມ່ນ ເພາະວ່າມັນລາຄາສູງ ສູງ ສູງກວ່າກົກໝາກພ້າວອີກເດ້. ນີ້ແຫຼະ ຖ້າເປັນຕໍ່ຄຸມກໍລາຄາແພງອີ່ຫຼີເດ້ທຸກຄົນ ໂລ 300,000 ກີບເນາະ. ບາດຊີ້ນງົວໂລລະເທົ່າໃດເກາະ? 150,000 150,000 ເນາະ. ບາດຕໍ່ໂລລະ 300,000 ພຸ້ນ 2 ໂລຊີ້ນງົວພຸ້ນ ຈັ່ງຊິໄດ້ໂລໜຶ່ງຕໍ່ ແມ່ນບໍ່? ໂອ້ ລາຄາມື້ນີ້ຄືໂຄດ ລາຄາຄືສູງແຮງ ແລ້ວກະເມນູກະໂຄດແຊບ ເພາະວ່າມັນເປັນເມນູ ຫຼືວ່າມັນເປັນອາຫານບ້ານໆທີ່ມີປະໂຫຍດເນາະ ມັນມີ ວິຕາມິນສູງ ວິຕາມິນສູງ ແລ້ວກະຫາເອົາຍາກ ຫາເອົາຍາກເນາະ. ແມ່ນ ຕ້ອງໄປຕໍ່ສູ້ນຳມັນ. ຖ້າເກີດວ່າຍ່າງໄປເຫັນຮັງມັນ ຍ່າງໄປເຄາະສາມບາດກໍຊິໄດ້ຮັບໂຊກ ຮັບໂຊກ ປ່ຽນໜ້າໃໝ່ແບບບໍ່ຕ້ອງໄປໂຮງໝໍ ມັນເສີມໃຫ້ເລີຍ ເສີມໃຫ້ເລີຍ ເນາະ. ຖ້າຜູ້ໃດຢາກເສີມດັງກໍໃຫ້ມັນກັດໜ້ອຍໜຶ່ງ ເສີມປາກກະຈັບໄປ ຕໍ່ນີ້ໄປກັດໄດ້ເລີຍທຸກຄົນ ແບບເສີມແບບບໍ່ຕ້ອງໄປເສຍລາຍໄດ້ນະ ເສຍເງິນແບບຟຣີໆ ເສຍແຄ່ແຮງງານຍ່າງໄປຫາເນາະ. ແມ່ນ ແລ້ວຍ່າງເຂົ້າບ້ານແລ້ວທຸກຄົນຊິບໍ່ຈື່ເດ້ ຖ້າໄປເຮັດໜ້ານະ. ແລະມື້ນີ້ກໍມາຮອດແລ້ວທຸກຄົນ ວັນທີ່ສາວຕີລໍຄອຍມາ 4 ເດືອນເຕັມໆເນາະ ນັ້ນກໍຄືເຮົາໄດ້ພິນແລ້ວເດີທຸກຄົນ. ຈັກໜ້ອຍດຽວສາວຕີຊິພາທຸກຄົນໄປເບິ່ງພິນນຳກັນເນາະ. ກວ່າຊິໄດ້ພິນມານີ້ກະດົນເຕີບອີ່ຫຼີເນາະທຸກຄົນ. FC ບາງຄົນກໍບໍ່ເຂົ້າໃຈວ່າພິນຄືຫຍັງເນາະ. ແມ່ນ ດຽວຈັກໜ້ອຍກະຊິມາເບິ່ງ ແລ້ວກະອະທິບາຍໃຫ້ ພິນກໍຄືໜັງສືເນາະທຸກຄົນ ໜັງສືນ້ອຍໆ ເປັນໜັງສືນ້ອຍໆເນາະ ແມ່ນ ຈາກຢູທູບເນາະ ເຈ້ຍຂາວ ມັນເປັນເຈ້ຍກັບຕົວເລກນະ. ດຽວຈັກໜ້ອຍຊິມາເບິ່ງ ແລ້ວກະອະທິບາຍໃຫ້ພີ່ນ້ອງເບິ່ງເນາະ ເປັນຫຍັງມັນຈັ່ງສຳຄັນ ເປັນຫຍັງສາວຕີຄືຈັ່ງລໍ ລໍຄອຍເນາະ ລໍຄອຍຈົນນ້ຳຕາໄຫຼກໍຍັງບໍ່ມາເນາະ. ສຸດທ້າຍມື້ນີ້ມາຮອດແລ້ວ ຈັກໜ້ອຍດຽວໄປເບິ່ງນຳກັນ. ແລະເອັກສາວຕີກໍລໍຖ້າດົນຂະໜາດເລີຍພີ່ນ້ອງ 4 ເດືອນເຕັມໆເນາະ ເພື່ອຈະມາຮອດ ຍາກ ຈົນສາວຕີຈ່ອຍລົງເນາະທຸກຄົນ ຈົນລືມເນາະ. ແມ່ນ ແລ້ວມັນຊິມາ ໂອ້ຍ ຈົນບໍ່ຫວັງເລີຍນະ ບໍ່ຄາດຫວັງເລີຍ ບໍ່ຄິດວ່າຊິໄດ້ເນາະ. ແມ່ນ ແຕ່ມື້ນີ້ກໍຕ້ອງໄດ້ຮອດເນາະ ກໍເລີຍມາສະຫຼອງກິນຕໍ່ທີ່ອາຫານຊັ້ນສູງ ລາຄາແພງ. ໄດ້ແລ້ວທຸກຄົນ ແລ້ວຊິປົງແລ້ວເນາະ. ສຸກແລ້ວບໍ່? ສຸກແລ້ວ. ນີ້ມັນຊິເບັ່ງໂຕ ເຫັນບໍ່ທຸກຄົນ? ໃຫຍ່ແຮງ ສ່ຳນິ້ວກ້ອຍ. ຕໍ່ຄຸມມັນໃຫຍ່ຢູ່ແລ້ວເນາະ. ຊ່ວງນີ້ກໍຊິທໍ້ແດ່ເນາະ ຫຼັງຈາກທີ່ປູເສຍໄປເນາະພີ່ນ້ອງ. ແມ່ນ ກໍຄືຕ້ອງໄດ້ໃຊ້ເວລາທຳໃຈອະນະ. ແລະເອັກສາວຕີກໍຍັງບໍ່ທັນໄດ້ລືມເພິ່ນດອກພີ່ນ້ອງ ກໍເຮົາກໍໄດ້ເຮັດເຕັມທີ່ແລ້ວເນາະ. ແມ່ນ ທີ່ໄປປິ່ນປົວເພິ່ນ ໄປໂຮງໝໍໄປຫຍັງກະ ເມື່ອຍັງບໍ່ດີເນາະ ເມື່ອອາຍຸຮອດ ອາຍຸຊ່ວງໄຂຂອງເພິ່ນມາຮອດແລ້ວກະ ເພິ່ນກໍໄດ້ຈາກໂລກໄປເນາະພີ່ນ້ອງ. ເປັນເລື່ອງທຳມະຊາດເນາະ ແຕ່ກໍຕ້ອງໄດ້ໃຊ້ເວລາ. ກະ ກໍຕ້ອງຂອບຄຸນ FC ເນາະ. ແມ່ນ ທີ່ຊັບ ຫຼືວ່າ FC ທຸກຄົນນີ້ແຫຼະທີ່ເຂົ້າມາເບິ່ງເນາະ ທີ່ຊັບພອດສາວຕີຫຼ້າເອັກ ໃຫ້ກຳລັງໃຈ. ຂໍຂອບໃຈທຸກຄົນຫຼາຍໆເດີ. ໄປ ບັດນີ້ເຮົາຊິໄປກິນເຂົ້ານຳກັນເນາະ. ໄປ ນີ້ພີ່ນ້ອງ ເສັດເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ແລ້ວແລ້ວເນາະນີ້ເນາະ. ແມ່ນ ເມນູໄຂ່ຕໍ່. ຊິເຮັດເມນູໃດກໍແຊບເນາະ ເມນູຕໍ່ນີ້ ໜຶ້ງ ຜັດ ແກງ ຕົ້ມ ເອາະ ອີ່ຫຍັງກໍໄດ້ເນາະທຸກຄົນ ຫຼືວ່າຊິເອົາໄປທອດກໍແຊບເນາະທຸກຄົນ ເຮັດໄດ້ຫຼາຍເມນູ ແລ້ວກໍມີປະໂຫຍດພ້ອມ ມີວິຕາມິນ. ມັນເປັນອາຫານພື້ນບ້ານເນາະ ທີ່ເຮັດໄດ້ຫຼາຍເມນູ ແລ້ວກະແຊບເນາະ ມີປະໂຫຍດຫຼາຍ. ມື້ນີ້ມາກິນເຂົ້າກັບສາວຕີສອງຄົນ ຄົນໃນຄອບຄົວແມ່ນ ເຂົາເຈົ້າແມ່ນກິນເບິດແລ້ວ ແລ້ວກະອອກໄປນັ້ນໄປນີ້ເນາະ ຍັງສອງຄົນ ຍັງບໍ່ທັນໄດ້ກິນເຂົ້າເນາະພີ່ນ້ອງ. ມາເດີ ມາກິນເຂົ້ານຳສາວຕີເດີ. ນີ້ ນີ້ ໄຂ່ຕໍ່ແຊບໆ ແລ້ວກໍມີຫຍັງແດ່ນີ້? ມີຊຸບໜໍ່ໄມ້ ຊຸບໜໍ່ໄມ້ເນາະ ຊຸບໜໍ່ໄມ້ນີ້ຄືອາຫານປະຈຳ ແລ້ວກໍຂົ້ວໄກ່ ທີ່ຕາຍມື້ວານນີ້. ມາໆ ພີ່ນ້ອງ ກິນເຂົ້ານຳກັນເນາະ. ເປັນຈັ່ງໃດ? ຊິມໃຫ້ເບິ່ງດູ. ໂອ້ ຮ້ອນໆເລີຍເນາະ. ເຈົ້າ ນີ້ເນາະທຸກຄົນ FC ທີ່ຖາມຫາບ່າວລະເອັກເນາະ ວ່າບ່າວລະເອັກຫາຍໄປໃສ ບໍ່ເຫັນດົນເນາະ. ສະບາຍດີພີ່ນ້ອງເນາະ. ບ່າວລະເອັກກະບໍ່ຄ່ອຍໄດ້ອອກຄລິບເນາະພີ່ນ້ອງເນາະ ມີແຕ່ວ່າສາວຕີອອກຄລິບ ລະເອັກກະບໍ່ຄ່ອຍໄດ້ອອກເນາະ ກະຄາວຽກນີ້ແຫຼະ ເຮັດວຽກເຮັດງານນີ້ແຫຼະພີ່ນ້ອງເນາະ. ຈັ່ງໃດກະຮັກ FC ທຸກທ່ານທຸກຄົນເດີພີ່ນ້ອງ. ມາໆ ກິນເຂົ້ານຳກັນເນາະ ນີ້ ແຊບໆເລີຍເນາະ ອາຫານພື້ນບ້ານເນາະພີ່ນ້ອງເນາະ. ໄຂ່ຕໍ່ເນາະ ມັນກະສຸດແລ້ວເນາະ ອາຫານມື້ນີ້ ແລ້ວກະຊຸບໜໍ່ໄມ້ພີ່ນ້ອງ. ມາກິນເຂົ້ານຳກັນເດີ. ແຊບ ແຊບເນາະທຸກຄົນ ທຸກຄົນຕ້ອງໄດ້ມາລອງເອງເນາະ ວ່າມັນຊິແຊບຫຼືບໍ່. ແຕ່ສຳລັບສາວຕີນີ້ແຊບເນາະ. ປາດໂທ້ ນີ້ ໂອ້ ຄັກຂະໜາດເນາະ. ມັນຂະໜາດເນາະ ນີ້ພີ່ນ້ອງ. ເດີ. ໂອ້ ມັນຂະໜາດເລີຍພີ່ນ້ອງເນາະ ໄຂ່ຕໍ່ມັນກໍສຸດລະ. ນີ້ ປາດໂທ້ ເຫັນບໍ່ພີ່ນ້ອງ? ອັນນີ້ກໍຊຸບໜໍ່ໄມ້ເນາະ. ຊຸບໜໍ່ໄມ້. ນີ້ຊິເປັນໂຕເນາະ ໂຕຍັງອ່ອນໆ. ຕອນນີ້ສາວຕີກໍຍັງເປັນໄຂ້ເນາະພີ່ນ້ອງ ຍັງຄັດດັງຢູ່ເນາະ ຫາຍໃຈຍາກຢູ່ຕອນນີ້ເນາະ. ກິນໄປແລ້ວເນາະ ເມັດໜຶ່ງເນາະ. ເມື່ອວານຊື້ຢາດີໄຂ້ຫວັດມາໃຫ້ເພິ່ນ ແລ້ວກະຢາຕິດນຳ ແຕ່ກໍຍັງບໍ່ດີເນາະ. ເອົາລະທຸກຄົນ ຫຼັງຈາກນ້ອງຕີກິນເຂົ້າແລ້ວ ນ້ອງຕີຊິໃຫ້ທຸກຄົນເບິ່ງເນາະ ເບິ່ງຫຍັງເນາະ ວັນ ທີ່ນ້ອງຕີລໍຄອຍມາ 4 ເດືອນເຕັມໆເນາະ. ນີ້ ຮູ້ຈັບຖືກຫຼືບໍ່? ນ້ອງອ່ານພາສາອັງກິດບໍ່ເປັນ. Google AdSense. ແມ່ນ ເປັນ Google AdSense ເປັນລະຫັດອີ່ຫຍັງ? ຊຳລະເງິນ. ເປັນລະຫັດຊຳລະເງິນເນາະທຸກຄົນ. ເປັນລະຫັດຊຳລະເງິນຈາກ YouTube ຢູທູບເບີເນາະ. ເມື່ອກ່ອນນ້ອງຕີແມ່ນເຮັດຄລິບລ້າໆ ບໍ່ໄດ້ເງິນແມ່ນບໍ່? ແມ່ນ. ແຕ່ຕອນນີ້ກໍຍັງບໍ່ໄດ້ເງິນເນາະ. ຕອນນີ້ກໍຍັງບໍ່ທັນໄດ້ເງິນເທື່ອ. ແມ່ນ. ກໍຄືຈະມາແຈ້ງ FC ເນາະ FC ທີ່ເຂົ້າມາເບິ່ງນ້ອງຕີ ວ່ານ້ອງຕີເຮັດຄລິບ ລົງຄລິບ YouTube ແຕ່ກ່ອນແມ່ນບໍ່ໄດ້ເງິນເດີເນາະ. ໄດ້ເງິນ ແຕ່ຕອນນີ້ກໍຍັງບໍ່ທັນໄດ້ເທື່ອ. ແຕ່ກ່ອນກໍສູ້ເຮັດຄລິບນີ້ແຫຼະເນາະ ເພື່ອຢາກມີການສ້າງລາຍໄດ້ ແມ່ນ ແລ້ວກໍລ້ຽງຊີບລ້ຽງຊີວິດເນາະ ຊື້ເຂົ້າຊື້ນ້ຳສູ່ຄອບຄົວກິນ. ມື້ນີ້ ອັນນີ້ຄືລະຫັດ AdSense ໝາຍຄວາມວ່າມັນໃຫ້ສະໝັກ ຫຼືວ່າມັນໃຫ້ສະໝັກ ມັນໃຫ້ໃສ່ລະຫັດພິນໂຕນີ້ໃນການເຮັດຄລິບເນາະ. ເວລາມີຄົນເບິ່ງຄລິບຂອງສາວຕີຫຼາຍໆ ກໍຈະໄດ້ເງິນຫຼາຍແມ່ນບໍ່? ແມ່ນ. ຖ້າຄົນເບິ່ງເປັນແສນເປັນລ້ານ ສາວຕີກໍໄດ້ເງິນ. ຊິເອົາ FC ມາແຕ່ໃສເບິ່ງ? ຖ້າມີຄົນເບິ່ງຫຼາຍກໍຄືໄດ້ເງິນນະ. ແມ່ນ. ຕອນນີ້ເວົ້າງ່າຍໆຊະເນາະ. ບໍ່ມີຄົນເບິ່ງກໍບໍ່ໄດ້ເງິນເນາະ. ຄວາມໝາຍຄືເຮົາມີລະຫັດແລ້ວ ລະຫັດທີ່ເຮົາຈະຊຳລະເງິນຈາກ YouTube ເນາະ. ຖ້າເປັນທະນາຄານກະເຮົາໄດ້ບັດ ATM ມາກົດຈາກຕູ້ນີ້ນະ ເຮົາມີບັດເນາະ. ຖ້າເກີດວ່າມີຄົນເບິ່ງຫຼາຍ ຖ້າມີບັດກະເຮົາຊິກົດຈາກຕູ້ ATM ກະເນື່ອງຈາກວ່າເຮົາຕ້ອງມີເງິນຝາກໃນນັ້ນ ແມ່ນບໍ່ລະ? ແມ່ນ ແຕ່ວ່າຕອນນີ້ບໍ່ມີເນາະ. ຕອນນີ້ບໍ່ມີ. ເອົາ ຈັ່ງໃດກະບອກ FC ດູ ເປັນຈັ່ງໃດ? ຈັ່ງໃດກະຝາກຂອບໃຈທຸກຄົນເນາະ ແລ້ວກະທີ່ເບິ່ງຄລິບສາວຕີ ແລ້ວກະຊັບພອດສາວຕີມາໂດຍຕະຫຼອດເນາະທຸກຄົນ. ຝາກເບິ່ງສາວຕີຫຼາຍໆແດ່ເນາະ. ແມ່ນ ຝາກເບິ່ງສາວຕີຫຼາຍໆ. ຖ້າຜູ້ໃດສະໜັບສະໜູນນ້ອງຕີກະເບິ່ງ ກະບໍ່ຂ້າມໂຄສະນາເດີ. ສາວຕີກໍຈະໄດ້ເງິນເນາະ ຈະໄດ້ເງິນຈາກ YouTube ເນາະ. ຖ້າເກີດວ່າມີຄົນເບິ່ງຫຼາຍກະຈະໄດ້ເງິນຊື້ເຂົ້າຊື້ນ້ຳເນາະ. ນີ້ຄືລໍຄອຍມາ 4 ເດືອນເຕັມໆເນາະ ວັນນີ້ກໍມາຮອດຈອດເຖິງ. ແມ່ນເນາະ ຊິໄດ້ບໍ່ແມ່ນເລື່ອງງ່າຍໆເນາະ. ໂອ້ ໄກຂະໜາດເລີຍ. ຊ້າ ຊ້າເນາະ ມາຊ້າກໍດີກວ່າບໍ່ມາເນາະ. ແມ່ນ. ຄົນອື່ນເຮັດ YouTube ໄປຮອດໃສແລ້ວ ເຂົາຈົນໄດ້ເງິນ YouTube ເຮັດເຮືອນເຮັດຊານໝົດແລ້ວ ຊື້ລົດຊື້ລາງໝົດແລ້ວ ເຈົ້າຫາກໍໄດ້ພິນ ຊິໄດ້ເງິນນຳເຂົາບໍ່ບາດນີ້? ແຕ່ກໍສູ້ເນາະ ບໍ່ໄດ້ກໍຢ່າ. ຝາກໃຫ້ FC ເພິ່ນສະໜັບສະໜູນເນາະ ຫຼືວ່າຝາກກົດໄລກົດແຊຄລິບເນາະ ເພື່ອເປັນກຳລັງໃຈນ້ອງຕີ. ເອົາ ສຳລັບຄລິບນີ້ ຂໍຈົບຄລິບພຽງເທົ່ານີ້ເນາະທຸກຄົນ ແລ້ວກໍເຈີກັນໃໝ່ຄລິບຕໍ່ໄປເນາະ. ຂອບໃຈທຸກຄົນຫຼາຍໆທີ່ເບິ່ງຄລິບເດີ. ເຈີກັນໃໝ່ຄລິບໜ້າເນາະ.